ຄືວັນນີ້ທຸກຄົນ ໜູອະໄປເປີດບັນຊີໃຊ່ໄໝ ໜູໄປເປີດບັນຊີແລ້ວເຂົາກໍຖາມໜູວ່າ ທຳງານຢູ່ແຖວໄຫນ ແລ້ວໜູກໍບອກເຂົາວ່າ ຢູ່ຕຶກແດງ ສວນຈະຕຸຈັກ ແລ້ວເຂົາກໍຖາມໜູວ່າ ທຳງານເປັນແມ່ບ້ານເຫລອ? ແລ້ວທາງເຈົ້າໜ້າທີ່ໄທກະໄດ້ຖາມມາເນາະວ່າ ທຳງານເປັນແມ່ບ້ານເຫລອ? ຄຳນີ້ເປັນສິ່ງທີ່ເຮັດໃຫ້ສາວລາວຄົນນັ້ນນະ ບໍ່ພໍໃຈໃນຄຳຖາມເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ ມາພົບມາພໍ້ກັບສາວຫຼ້າກ່ອນນອນເດີພີ່ນ້ອງ. ມື້ນີ້ຕອນກາງເວັນກໍບໍ່ມີໂອກາດໄດ້ຖ່າຍຄລິບພີ່ນ້ອງຈ໋າ ເນື່ອງຈາກວ່າສາວຫຼ້າກະຫຍຸ້ງກັບການກ່ຽວເຂົ້າຂົນເຂົ້າເນາະພີ່ນ້ອງເນາະ. ມື້ວານນີ້ກໍກ່ຽວເຂົ້າເສັດເປັນທີ່ຮຽບຮ້ອຍແລ້ວ ສ່ວນມື້ນີ້ກໍພາກັນຂົນເບິດມື້ເລີຍເນາະພີ່ນ້ອງ. ບັນຍາກາດກໍຝົນຕົກເຍະໆ ພີ່ນ້ອງຈ໋າ ມື້ນີ້ນະ ທັງຂົນເຂົ້າທັງຝົນຕົກເນາະພີ່ນ້ອງເນາະ. ເຮັດຈັ່ງໃດຊະ ມັນຈຳເປັນຕ້ອງຂົນເນາະ. ມື້ອື່ນສາວຫຼ້າຊິປັ່ນ ສ່ວນທີ່ມັນຖືກຝົນ ສາວຫຼ້າກໍປັ່ນອອກມາແລ້ວ ສາວຫຼ້າກໍຊິໄປຕາກອີກເທື່ອໜຶ່ງເນາະພີ່ນ້ອງເນາະ. ມັນຈຳເປັນຫັ້ນນະພີ່ນ້ອງ ຖ້າໃຫ້ຝົນຕົກເຊົານີ້ຄືຊິບໍ່ທັນເຮັດຫຍັງເລີຍຫັ້ນນະພີ່ນ້ອງ ເພາະສາວຫຼ້າມີນາອີກທົ່ງໜຶ່ງທີ່ຍັງບໍ່ທັນໄດ້ແລ້ວເນາະພີ່ນ້ອງເນາະ. ຄົນນ້ອຍກໍຫຼັບເປັນທີ່ຮຽບຮ້ອຍເດີພີ່ນ້ອງ. ມື້ນີ້ຄົນນ້ອຍກໍບໍ່ສະບາຍອີກແລ້ວເນາະ. ບັນຍາກາດບ້ານສາວຫຼ້າກໍແບບເຢັນໆ ຢ່າງໆ ແລ້ວມາບວກກັບຝົນແດ່ເນາະພີ່ນ້ອງ. ພໍ່ແພັດຕີ້ກໍບໍ່ສະບາຍໄປອີກໜຶ່ງຄົນເນາະພີ່ນ້ອງ. ມື້ຄືນນີ້ກໍແບບໜາວສັ່ນເພິ່ນວ່າ ສາວຫຼ້າກໍຮູ້ສຶກວ່າເພິ່ນໂຕຮ້ອນຫັ້ນນະ ມື້ຄືນກໍເລີຍຖາມເພິ່ນວ່າບໍ່ສະບາຍບໍ່ ເພິ່ນບອກວ່າບໍ່ສະບາຍ. ມື້ຄືນນີ້ແບບໜາວ ແບບໜາວສັ່ນເລີຍມື້ຄືນນີ້ ກໍເລີຍໄປຫາຊື້ຢາມາໃຫ້ເພິ່ນກິນເນາະພີ່ນ້ອງເນາະ. ຄົນນ້ອຍກໍຊ່ວງປະມານບ່າຍ 3 ກໍຕົວຮ້ອນຂຶ້ນມາເນາະພີ່ນ້ອງ. ສາວຫຼ້າກໍເອົາຢາພາລາເດັກນ້ອຍໃຫ້ກິນເນາະພີ່ນ້ອງ. ນະຕອນນີ້ກໍນອນຫຼັບເປັນທີ່ຮຽບຮ້ອຍເນາະ. ສ່ວນພໍ່ແພັດຕີ້ກໍຍັງບໍ່ທັນໄດ້ກິນຢາ ຍັງບໍ່ທັນກິນເຂົ້າ. ນະຕອນນີ້ກໍກຳລັງນອນຊຶມຢູ່ເນາະ. ສາວຫຼ້າກໍເຮັດຂອງກິນໄວ້ໃຫ້ແລ້ວ ແລ້ວກໍເອົາຢາໄວ້ໃຫ້ກິນເນາະພີ່ນ້ອງ. ເພິ່ນບອກວ່າດຽວເພິ່ນຊິໄປກິນ ເພິ່ນວ່າ. ສາວຫຼ້າກໍເລີຍເຂົ້າມານອນກ່ອນ ແລ້ວກໍຖືໂອກາດມານັ່ງຖ່າຍຄລິບເວົ້າກັບພີ່ນ້ອງ FC ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວມາເລົ່າ ກໍກ່ຽວກັບແຮງງານລາວທີ່ໄປເຮັດງານຢູ່ໄທຫັ້ນແຫຼະພີ່ນ້ອງ. ສາວຫຼ້າກໍເຫັນມາຫຼາຍມື້ແລ້ວແຫຼະພີ່ນ້ອງ ກ່ຽວກັບສາວຄົນນີ້ຫັ້ນນະ. ສາວຫຼ້າກໍຄິດຢູ່ແລ້ວວ່າດຽວກໍຕ້ອງເກີດດຣາມາເນາະພີ່ນ້ອງເນາະ. ເພິ່ນກໍໄດ້ແບບຫຼິ້ນໂຊຊຽວຫັ້ນແຫຼະພີ່ນ້ອງ ຫຼິ້ນໂຊຊຽວຕາມປົກກະຕິຫັ້ນແຫຼະພີ່ນ້ອງ. ແຕ່ກໍຊິແບບແປກຈາກຄົນອື່ນ ກໍຄືແບບເອົາເລື່ອງບໍ່ເປັນເລື່ອງມາເວົ້າ ແລ້ວກໍລົງໂຊຊຽວເນາະພີ່ນ້ອງເນາະ. ໃນສິ່ງທີ່ສາວຫຼ້າເບິ່ງຫັ້ນນະ ໃນຄວາມຄິດຂອງສາວຫຼ້າ ທີ່ສາວຫຼ້າເບິ່ງໃນສິ່ງທີ່ເພິ່ນເວົ້າລົງໄປຫັ້ນນະພີ່ນ້ອງ. ໃນຖານະທີ່ເປັນຄົນລາວນຳກັນເນາະ ສາວຫຼ້າກໍມີຄວາມຮູ້ສຶກວ່າ ເພິ່ນບໍ່ໜ້າເວົ້າອອກໄປຫັ້ນນະ. ມັນແມ່ນຢູ່ ມັນຄືຄວາມຄິດຂອງລາວຫັ້ນນະ. ບໍ່ມີໃຜຂ້າມຄວາມຄິດໃຜໄດ້ເນາະ ແຕ່ຢ່າເອົາມາລົງໂຊຊຽວ ເພາະມັນຊິເປັນຜົນເສຍຕໍ່ຄົນຄົນນັ້ນນັ້ນເອງເນາະພີ່ນ້ອງເນາະ. ຄືຢ່າງສາວຄົນນີ້ເພິ່ນກະໄດ້ເວົ້າລົງໂຊຊຽວເນາະ ສຸດທ້າຍແລ້ວກະເປັນຜົນເສຍກ່ຽວກັບຕົວເພິ່ນເອງເນາະພີ່ນ້ອງເນາະ ຍ້ອນການກະທຳຂອງເພິ່ນເນາະພີ່ນ້ອງ. ສາວຫຼ້າກະເຫັນປະມານສອງສາມມື້ທີ່ແລ້ວ ສາວຫຼ້າກະເຊັບຄລິບໄວ້ເນາະພີ່ນ້ອງເນາະ. ສາວຫຼ້າກະເລີຍມາຊັ່ງໃຈວ່າສາວຫຼ້າຊິເຮັດຄລິບນີ້ຫຼືບໍ່ເຮັດຫັ້ນນະພີ່ນ້ອງ. ໃນຖານະທີ່ເຮົາກະເປັນຢູທູບເບີເນາະ ແລ້ວກະສາວຫຼ້າກະຫັນມາເຮັດຄລິບຕາມກະແສເນາະ ສາວຫຼ້າກະເລີຍຂໍອະນຸຍາດເຮັດຄລິບນີ້ເນາະພີ່ນ້ອງ. ກະຊິເວົ້າໃນມຸມມອງຂອງສາວຫຼ້ານີ້ແຫຼະ ສາວຫຼ້າກະຊິບໍ່ເວົ້າແບບວ່າເສຍໆຫາຍໆເນາະພີ່ນ້ອງເນາະ. ສາວຫຼ້າກະຊິເວົ້າໃນຖານະທີ່ເປັນຄົນລາວນຳກັນ ແລ້ວກະເຄີຍໄປເຮັດງານຢູ່ປະເທດໄທມາກ່ອນເນາະພີ່ນ້ອງເນາະ. ຄຳວ່າແຮງງານຕ່າງດ້າວ ຄຳວ່າກຳມະກອນນີ້ນະພີ່ນ້ອງ ມັນໃຊ້ຄຳວ່າຄວບຄຸມທຸກອາຊີບທີ່ກົດໝາຍໄທອະນຸຍາດໃຫ້ຄົນຕ່າງດ້າວເຮັດງານເນາະພີ່ນ້ອງເນາະ. ບໍ່ວ່າຊິເຮັດງານຫຍັງກໍຕາມ ໃຊ້ຄຳວ່າເທົ່າທຽມກັນເນາະພີ່ນ້ອງ. ໃນຄວາມຮູ້ສຶກຂອງສາວຫຼ້າເດ້ ບໍ່ວ່າຊິເຮັດງານໂຮງງານ ບໍ່ວ່າຊິເຮັດງານຮ້ານອາຫານ ບໍ່ວ່າຊິເຮັດງານກໍ່ສ້າງ ບໍ່ວ່າຊິເຮັດງານສວນຜົນລະໄມ້ ບໍ່ວ່າຊິເຮັດງານປະມົງ ຫຼືວ່າຕ່າງໆ ທີ່ຢູ່ໃນປະເທດໄທ ຕາມກົດໝາຍໄທທີ່ເພິ່ນກຳນົດໃຫ້ແຮງງານຕ່າງດ້າວເຮັດໄດ້ໃນປະເທດໄທ ຄືທຸກງານມີຄຸນຄ່າ ແລະກະມີຄວາມເທົ່າທຽມເນາະພີ່ນ້ອງເນາະ. ອັນນີ້ຄືຕາມຄວາມຮູ້ສຶກຂອງສາວຫຼ້າເດ້ພີ່ນ້ອງ. ຄືຢ່າງສາວລາວຄົນນີ້ເນາະພີ່ນ້ອງ ເພິ່ນກະໄດ້ອັດຄລິບຂອງເພິ່ນນະລົງໂຊຊຽວ ແລ້ວກໍເວົ້າເຖິງເລື່ອງລາວ ການໄປເຮັດທຸລະກຳ ການເງິນຂອງເພິ່ນເນາະ. ເພິ່ນບອກວ່າເພິ່ນຫາໄດ້ໄປເປີດບັນຊີທະນາຄານຢູ່ທະນາຄານໜຶ່ງເນາະ. ທາງເຈົ້າໜ້າທີ່ທະນາຄານເພິ່ນກໍສອບຖາມທີ່ໄປທີ່ມາຂອງຕົວບຸກຄົນຄົນນັ້ນທີ່ໄປເປີດບັນຊີເນາະພີ່ນ້ອງ, ເພາະວ່າຄົນຕ່າງດ້າວນະ ສາມາດເປີດບັນຊີຢູ່ຝັ່ງໄທໄດ້ ກໍຕໍ່ເມື່ອມີບັດ MOU ຖືກຕ້ອງຕາມກົດໝາຍເນາະພີ່ນ້ອງ, ແລ້ວກໍມີບ່ອນເຮັດງານເປັນຫຼັກເປັນແຫຼ່ງເນາະພີ່ນ້ອງເນາະ, ເຖິງຊິເປີດບັນຊີທະນາຄານໄດ້ຢູ່ຝັ່ງໄທເນາະພີ່ນ້ອງ. ທາງເຈົ້າໜ້າທີ່ທະນາຄານເພິ່ນກໍສອບຖາມເນາະວ່າ ເປັນຄົນໃສ ມາຈາກໃສ ເຮັດງານຢູ່ໃສ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ເພິ່ນກໍຕອບໄປວ່າເພິ່ນເຮັດງານຢູ່ບ່ອນນັ້ນບ່ອນນີ້, ແລ້ວກໍທາງເຈົ້າໜ້າທີ່ໄທກໍໄດ້ຖາມມາເນາະວ່າ ທຳງານເປັນແມ່ບ້ານເຫລອ? ຄຳນີ້ເປັນສິ່ງທີ່ເຮັດໃຫ້ສາວລາວຄົນນັ້ນນະ ບໍ່ພໍໃຈໃນຄຳຖາມເນາະພີ່ນ້ອງເນາະ. ສາວຫຼ້າກະໄດ້ເຫັນຄລິບເປັນບາງສ່ວນເນາະພີ່ນ້ອງ, ດຽວສາວຫຼ້າກະຊິໃຫ້ພີ່ນ້ອງເບິ່ງຄລິບກັນເນາະ, ແລ້ວກະຈັ່ງມາເວົ້າຈາກັນພາຍຫຼັງທີ່ເຫັນຄລິບເນາະພີ່ນ້ອງເນາະ. ໂອເຄ ດຽວໄປເບິ່ງຄລິບກັນເລີຍ. ຄືວັນນີ້ທຸກຄົນ หนูอะไปเปิดบัญชีใช่ไหม หนูไปเปิดบัญชีแล้วเขาก็ถามหนูว่า ทำงานอยู่แถวไหน แล้วหนูก็บอกเขาว่าอยู่ตึกแดงสวนจตุจักร และเขาก็ถามหนูว่า ทำงานเป็นแม่บ้านเหรอ แล้วมึงดูชุดกูที่กูใส่ไปอะ มึงดู มันเหมือนตรงไหน กูถามหน่อยเถอะ มันเหมือนตรงไหน ໂອເຄພີ່ນ້ອງ, ອັນນີ້ກໍຄືຄລິບຂອງສາວລາວເນາະ. ເພິ່ນກໍໄດ້ລົງຄລິບໄປເນາະວ່າກ່ຽວກັບການໄປເປີດບັນຊີທະນາຄານຂອງເພິ່ນນັ້ນແຫຼະພີ່ນ້ອງ. ທາງເຈົ້າໜ້າທີ່ເພິ່ນກໍຖາມວ່າເປັນແມ່ບ້ານເຫລອ? ເພິ່ນກໍແບບບໍ່ພໍໃຈໃນສິ່ງທີ່ເຈົ້າໜ້າທີ່ຖາມຫັ້ນນະວ່າ ເປັນແມ່ບ້ານບໍ່ຫັ້ນນະ, ເພາະວ່າເພິ່ນແຕ່ງຕົວໄປຫັ້ນແບບບໍ່ແມ່ນແມ່ບ້ານຫັ້ນນະພີ່ນ້ອງ. ເພິ່ນກໍເລີຍບອກວ່າໃຫ້ເບິ່ງຊຸດທີ່ເພິ່ນໃສ່ໄປມື້ນັ້ນກ່ອນ ມັນຄືແມ່ບ້ານບ່ອນໃດວ່າຊັ້ນ. ເພິ່ນກໍຊິເວົ້າອອກມາແບບນີ້ເນາະ. ສາວຫຼ້າກໍຊິມາເວົ້າເຖິງຄຳວ່າ ມັນເໝືອນແມ່ບ້ານຕົງໄຫນ? ດູຊຸດກ່ອນ. ໃນຄວາມຮູ້ສຶກຂອງສາວຫຼ້າເນາະ ຢາກຂໍເຕືອນຄົນລາວຫຼາຍໆຄົນທີ່ເຂົ້າໄປເຮັດງານຢູ່ໃນປະເທດໄທເນາະ, ເຮົາສົມຄວນແບບວ່າເຮັດແຕ່ເລື່ອງລາວດີໆອອກມາຜ່ານສື່ອອນລາຍເດີພີ່ນ້ອງ. ບໍ່ແມ່ນວ່າເຮົາບໍ່ພໍໃຈຫຍັງ ເຮົາກະລະບາຍລົງໂຊຊຽວ ລະບາຍລົງອອນລາຍຫັ້ນນະພີ່ນ້ອງ, ມັນເປັນສິ່ງທີ່ບໍ່ດີຕໍ່ຕົວເຮົາເດ້ພີ່ນ້ອງ. ອັນນີ້ມັນຄືສິ່ງທີ່ຕ່າງດ້າວທຸກຄົນ ແຮງງານທຸກຄົນທີ່ເຂົ້າໄປເຮັດງານຢູ່ປະເທດໄທສົມຄວນເຮັດ ແລະ ກະປະຕິບັດຕາມເນາະພີ່ນ້ອງເນາະ. ຫຼິ້ນໂຊຊຽວນີ້ຫຼິ້ນໄດ້ ແຕ່ຫຼິ້ນໃຫ້ມັນມີສ້າງສັນ, ຫຼິ້ນໃຫ້ມັນສ້າງສັນ, ຫຼິ້ນໃຫ້ມັນມີແຕ່ຄຳວ່າຖືກຕ້ອງປອງດອງກັນດີກວ່າຫັ້ນນະພີ່ນ້ອງ. ແລະ ເຮົາຢ່າເອົາຕົວຕົນຂອງເຮົາຫາໄປລົງໃນສື່ໂຊຊຽວ, ເພາະວ່າຄຳວ່າໂຊຊຽວນີ້ນະພີ່ນ້ອງ ມັນໄປໄກເນາະ. ຖ້າຫາກວ່າເຮົາໄດ້ແບບເຮັດອີ່ຫຍັງລົງໄປໂດຍທີ່ບໍ່ໄດ້ຄິດຫັ້ນນະພີ່ນ້ອງ, ມັນໄປໄວເດ້ພີ່ນ້ອງ. ເຮົາບໍ່ສາມາດຊິເອົາຄືນໄດ້ ແລະ ເຮົາບໍ່ສາມາດຊິມາອະທິບາຍໃນສິ່ງທີ່ເຮົາລົງໄປໄດ້, ເພາະວ່າໃນສິ່ງທີ່ເຮົາເຮັດລົງໄປຫາ ມັນຕອບໃຫ້ທຸກຄົນຮູ້ແລ້ວວ່າເຮົາເປັນຄົນແບບໃດເນາະພີ່ນ້ອງເນາະ. ຄືຢ່າງສາວລາວຄົນນີ້ເພິ່ນລົງໂຊຊຽວໄປ, ສາວຫຼ້າເປັນຄົນລາວຄືກັນ, ສາວຫຼ້າຍັງບໍ່ພ້ອມໃນສິ່ງທີ່ເພິ່ນເຮັດເດ້ພີ່ນ້ອງ, ໃນສິ່ງທີ່ເພິ່ນເວົ້າ ສາວຫຼ້າຍັງບໍ່ພ້ອມເດ້. ຄຳວ່າແມ່ບ້ານນະ ມັນເປັນງານທີ່ສຸດຈະລິດ, ເປັນງານທີ່ສ້າງເມັດເງິນໃຫ້ກັບຄົນລາວໄດ້ມະຫາສານເດ້ພີ່ນ້ອງ. ຄົນລາວໃຊ້ຄຳວ່າຫຼາຍໝື່ນຄົນເດ້ ທີ່ໄປເຮັດງານຢູ່ປະເທດໄທ ແລະ ເລືອກອາຊີບແມ່ບ້ານເນາະພີ່ນ້ອງເນາະ. ອາຊີບແມ່ບ້ານເປັນອາຊີບທີ່ແບບສ້າງເງິນໄດ້ເປັນກອບເປັນກຳເນາະພີ່ນ້ອງ. ສາວຫຼ້າບໍ່ເຄີຍເຮັດງານແມ່ບ້ານເດີພີ່ນ້ອງ, ແຕ່ສາວຫຼ້າມອງວ່າອາຊີບແມ່ບ້ານເປັນອາຊີບທີ່ສຸດຈະລິດ ແລະກະເປັນອາຊີບທີ່ສ້າງເງິນໃຫ້ໄດ້ເປັນກອບເປັນກຳເນາະ. ໜຶ່ງກະຄືບ້ານບໍ່ໄດ້ເຊົ່າ, ສອງກະຄືເຂົ້າບໍ່ໄດ້ຊື້, ສາມກະຄືຄົນທີ່ເປັນແມ່ບ້ານກະຄືຄົນທີ່ມີລະບຽບວິໄນສູງ, ຄົນທີ່ມີຄວາມຮັບຜິດຊອບສູງເນາະພີ່ນ້ອງ. ຄົນທີ່ເປັນແມ່ບ້ານໄດ້ກະຄືຄົນທີ່ມີຄວາມຮັບຜິດຊອບສູງເນາະພີ່ນ້ອງ. ໂດຍສ່ວນຕົວຂອງສາວຫຼ້າເອງນີ້ ສາວຫຼ້າຄິດວ່າສາວຫຼ້າບໍ່ມີຄວາມສາມາດ ຊິໄປເຮັດງານແມ່ບ້ານໄດ້ ເພາະວ່າສາວຫຼ້າບໍ່ມີຄວາມຮັບຜິດຊອບແບບນັ້ນຫັ້ນນະພີ່ນ້ອງ. ສາວຫຼ້າເລືອກເຮັດງານໂຮງງານເນາະພີ່ນ້ອງເນາະ ເພາະວ່າ ມັນບໍ່ໄດ້ຮັບຜິດຊອບອີ່ຫຍັງມາກມາຍ ແຄ່ເຮົາເຮັດໜ້າທີ່ເຮົາໃນໜ້າງານຈົບ ແລ້ວກໍຄືແລ້ວເນາະພີ່ນ້ອງ. ສ່ວນງານແມ່ບ້ານນີ້ເປັນງານທີ່ລະອຽດເນາະພີ່ນ້ອງເນາະ. ໃຜທີ່ເຮັດງານແມ່ບ້ານໄດ້ ຄືຄົນນັ້ນຄືສຸດຍອດ ແລ້ວກໍເກັ່ງເນາະ. ແລ້ວກໍເງິນເດືອນບໍ່ແມ່ນຖືກໆເດີພີ່ນ້ອງ ຢ່າໄປດູຖູກອາຊີບແມ່ບ້ານເນາະພີ່ນ້ອງເນາະ. ແລະທີ່ສຳຄັນ ທຸກອາຊີບທີ່ເຮົາເຮັດຢູ່ໃນປະເທດໄທ ເຮັດໂດຍຄວາມສຸດຈະລິດ ແລ້ວກໍເຮັດຕາມກົດໝາຍຂອງປະເທດໄທວາງໄວ້ເນາະ. ທຸກອາຊີບຄືມີຄຸນຄ່າ ແລະກໍສາມາດສ້າງເມັດເງິນໃຫ້ເຮົາໄດ້. ເຮົາບໍ່ສົມຄວນບູລີ ຫຼືວ່າດູຖູກອາຊີບໃດເນາະພີ່ນ້ອງເນາະ. ສາວຫຼ້າກໍຂໍຝາກເຕືອນຄົນລາວຫຼາຍໆຄົນທີ່ຫຼິ້ນໂຊຊຽວ ຂໍໃຫ້ຫຼິ້ນໃຫ້ມີຄວາມສ້າງສັນ ຢ່າຫຼິ້ນໃຫ້ແບບທົວມາລົງເຈົ້າຂອງເນາະ. ຄືຢ່າງທີ່ສາວຄົນນີ້ເພິ່ນລົງໄປຫັ້ນນະ ມັນເປັນສິ່ງທີ່ບໍ່ສົມຄວນເອົາເປັນແບບຢ່າງເນາະ ບໍ່ສົມຄວນເອົາເປັນແບບຢ່າງ ແບບເຮົາບໍ່ສົມຄວນທີ່ມາບູລີອາຊີບ ເຮົາບໍ່ສົມຄວນທີ່ມາແບບເລືອກງານ ຫຼືວ່າອີ່ຫຍັງກໍຕາມ. ເຮົາສົມຄວນແບບພາກພູມໃຈໃນສິ່ງທີ່ເຮົາເຮັດ ງານທີ່ເຮົາເຮັດເນາະພີ່ນ້ອງເນາະ ເພາະວ່າມັນຄືຄຳວ່າສ້າງເມັດເງິນໃຫ້ເຮົາ ແລະມັນເຮັດໃຫ້ເຮົາມີຊີວິດທີ່ດີຂຶ້ນເນາະພີ່ນ້ອງ. ແລະທີ່ສຳຄັນ ການແຕ່ງຕົວມັນບໍ່ສຳຄັນເດີພີ່ນ້ອງ. ເຈົ້າຢາກແຕ່ງຕົວຫຼູສ່ຳໃດ ຢາກແຕ່ງຕົວໄຮໂຊສ່ຳໃດ ໃນສິ່ງທີ່ເຈົ້າເປັນກໍຄືແຮງງານຕ່າງດ້າວຄືເກົ່າເນາະພີ່ນ້ອງເນາະ. ການແຕ່ງຕົວບໍ່ສາມາດປົກປິດໃນສິ່ງທີ່ເຮົາເປັນໄດ້ເດ້ພີ່ນ້ອງ. ໃນຖານະທີ່ສາວຫຼ້າກໍເຄີຍໄປເຮັດງານຢູ່ໄທ ໃຊ້ຄຳວ່າລຸ້ນເອື້ອຍກໍວ່າໄດ້ເນາະ. ເຮົາສົມຄວນສ້າງແຕ່ມິດໄມຕີ ເຮົາສົມຄວນພູມໃຈໃນໜ້າທີ່ການງານຂອງເຮົາ ທີ່ເຮົາຫາເງິນໄດ້ເປັນກອບເປັນກຳເນາະພີ່ນ້ອງເນາະ. ທຸກອາຊີບຢູ່ໃນປະເທດໄທຄືເມັດເງິນເນາະພີ່ນ້ອງເນາະ. ໃນສິ່ງທີ່ສາວຫຼ້າເຫັນ ສາວຫຼ້າກໍບໍ່ພ້ອມເນາະ ໃນສິ່ງທີ່ແບບຄົນລາວທົ່ວໄປເນີ້ຍ ແບບຫຼິ້ນໂຊຊຽວ ແລະແບບບໍ່ສົມຄວນຊິເອົາລົງໂຊຊຽວ ແລ້ວກະມັນເກີດປະເດັນແບບນີ້ຫັ້ນນະພີ່ນ້ອງ. ມັນເຮັດໃຫ້ຄົນໄທມອງເຮົາບໍ່ດີເນາະພີ່ນ້ອງເນາະ ວ່າຄົນຄົນນີ້ ວ່າຄົນລາວຄົນນີ້ເປັນຄົນທີ່ເລືອກງານ ເປັນຄົນທີ່ແບບວ່າຢຽດອາຊີບແມ່ບ້ານ ຫຼືວ່າອາຊີບໃດກໍຕາມ ເຮົາບໍ່ສົມຄວນຢຽດເນາະພີ່ນ້ອງເນາະ ເພາະວ່າມັນຄືເມັດເງິນຂອງເຮົາເດ້ພີ່ນ້ອງ. ໂອເຄພີ່ນ້ອງ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.